ພີ່ນ້ອງເອີຍ ເພິ່ນວ່າບຸນ ບຸນນີ້ບໍ່ມີໃຜຊິປັນແຈກສະແລ້ວ ມັນບໍ່ແຍກອອກໄດ້ ຢາກຄືໄມ້ຜ່າກາງ ຄືຈັ່ງເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມພຸ້ນເຂົານັ້ນຜູ້ບໍ່ກິນ. ເຮົາບໍ່ທຳບຸນສ້າງ ອານິສົງບໍ່ຍູ້ສົ່ງ ຍາມເຮົາຕາຍໄປລົງຂຸມນະລົກລຽບຮ້ອຍ ບຸນນັ້ນຊິຊ່ວຍຊູໂຍມເອີຍ. ຕື່ນໆເດີພີ່ນ້ອງເດີ ລຸກໃສ່ບາດ ຕັກບາດຟັງທຳ ເພາະວ່າມື້ນີ້ເປັນມື້ຫຍັງ ເກົ້າລັບ ເພິ່ນວ່າເຂົ້າປະດັບປະດິນເນາະ ບ້ານເຮົາເອີ້ນວ່າເຂົ້າປະດັບດິນ ກະຕາມພໍ່ແມ່ເພິ່ນພາເວົ້າມາວ່າເພິ່ນຊິປ່ອຍບໍລິສັດອອກຈາກໝໍ້ນະລົກມາກິນເຂົ້ານະ ມາກິນເຂົ້າແຈກ ກິນເຂົ້າທານນຳລູກນຳເຕົ້າແຫຼະ ຜູ້ໃດມີລູກມີເຕົ້າກະໄດ້ ກະເຮັດແຫຼະ ໃຫ້ພໍ່ໃຫ້ແມ່ກິນ ພີ່ນ້ອງເອີຍ. ແຕ່ວ່າວິນຍານມີຈິງບໍ່ ກະແລ້ວແຕ່ຜູ້ຊິເຊື່ອເນາະ. ຄັນຫາກວ່າຜູ້ເຊື່ອກະວ່າມີຈິງ ຄັນຜູ້ບໍ່ເຊື່ອກະວ່າບໍ່ມີ. ບາງເທື່ອເພິ່ນອິດຫິວລິວລີ ກະບໍ່ຕ່າງຫຍັງກັບມະນຸດເຮົາຖືກໂທດ ຖືກຕ້ອງຂັງ ຕ້ອງຫານີ້ແຫຼະເນາະ. ກະຢາກວ່າ ມື້ນີ້ຝົນຕົກແຮງໆ ພີ່ນ້ອງ ຈັກຊິໄດ້ຍິນສຽງຫຼືບໍ່ ເວົ້າໄປນີ້ກະໄດ້. ມັນກະແມ່ນແຫຼະເນາະ ຝົນຕົກລິນເດືອນ 9 ເດືອນ 10 ແຕ່ພໍ່ແຕ່ແມ່ກະໂທ້ ກະຝົນຕົກແລ້ວ ໄປຕັກບາດຢາດນ້ຳກະ ຝົນກະຕົກຮ່ຳຈາກໆ. ອ້າວ ບຸນຄ້ຳນຳສູ່ເດີ ແຕ່ລະທ່ານແຕ່ລະຄົນ ສ້າງບຸນທຳທານ ເອົາ ຢູ່ດີມີແຮງເໝິດສູ່ຜູ້ສູ່ຄົນ.